ແຂວງຈຳປາສັກຈັດໂຮມຊຸມນຸມໃຫຍ່ ປາຖະກະຖາຫວນຄືນຫົກວັນປະຫວັດສາດທີ່ຫຼໍ່ຫຼອມນ້ຳໃຈຮັກຊາດ ແລະ ມິດຕະພາບສາກົນ. ໃນວັນທີ 21 ມິຖຸນາ 2026 ຢູ່ທີ່ສະໂມສອນຂອງແຂວງຈຳປາສັກ ໄດ້ຈັດພິທີປາຖະກະຖາຄັ້ງຍິ່ງໃຫຍ່ ເພື່ອເລົ່າຄືນມູນເຊື້ອວັນສຳຄັນທາງປະຫວັດສາດຂອງພັກ, ຂອງຊາດ ແລະ ຂອງສາກົນຂຶ້ນ. ພິທີໃນຄັ້ງນີ້ໄດ້ຮັບກຽດປາຖະກະຖາໂດຍສາມທ່ານຜູ້ນຳຂອງແຂວງ, ທ່ານ ປະດິດ ວັນນາລະສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ພົນຈັດຕະວາ ບຸນອຽງ ພັນວົງສາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ໂດຍມີຄະນະນຳ, ພະນັກງານລັດຖະກອນ, ກຳລັງ ປກຊ, ປກສ ແລະ ຕາງໜ້າຈາກສະຖາບັນການສຶກສາເຂົ້າຮ່ວມຮັບຟັງຢ່າງໜາແໜ້ນ. ການປາຖະກະຖາໃນຄັ້ງນີ້ໄດ້ນຳພາທຸກທ່ານຫວນຄືນເວລາປະຫວັດສາດອັນສະຫງ່າລາສີ ຜ່ານຫົກຫົວຂໍ້ຫຼັກຄື ວັນສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສປປ ຈີນ ຄົບຮອບ 65 ປີ, ວັນທີ 25 ເມສາ 1961 ຫາວັນທີ 25 ເມສາ 2026, ຄູ່ຮ່ວມຊະຕາກຳທີ່ນັບມື້ແຕກດອກອອກຜົນ ແລະ ໝັ້ນຄົງ, ວັນໄຊຊະນະ ບັ້ນຮົບດຽນບຽນຟູ ຄົບຮອບ 72 ປີ, ວັນທີ 7 ພຶດສະພາ 1954 ຫາວັນທີ 7 ພຶດສະພາ 2026, ວັນທີ່ກອງທັບຫວຽດນາມສ້າງປາຕິຫານສະເທືອນຂວັນຊາວໂລກ, ວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 51 ປີ, ວັນທີ 30 ເມສາ 1975 ຫາວັນທີ 30 ເມສາ 2026, ວັນແຫ່ງການລວມຊາດເປັນເອກະພາບ, ວັນເກີດປະທານໂຮຈິມິນຄົບຮອບ 136 ປີ, ວັນທີ 19 ພຶດສະພາ 1890 ຫາວັນທີ 19 ພຶດສະພາ 2026, ຜູ້ນຳທີ່ຍິ່ງໃຫຍ່, ຜູ້ຮ່ວມໃຫ້ກຳເນີດສາຍພົວພັນພິເສດລາວ-ຫວຽດນາມ, ວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນ ຊຽງຂວາງ ຄົບຮອບ 67 ປີ, ວັນທີ 18 ພຶດສະພາ 1959 ຫາວັນທີ 18 ພຶດສະພາ 2026, ວີລະກຳອັນອົງອາດຂອງນັກຮົບວີລະຊົນ ທີ່ທົ່ງໄຫຫີນ ຊຽງຂວາງ, ວີລະກຳຕົ້ນຄຸກຢ່າງມະຫັດສະຈັນຂອງຜູ້ນຳພັກ ແລະ ແນວລາວຮັກຊາດຄົບຮອບ 66 ປີ, ວັນທີ 24 ພຶດສະພາ 1960 ຫາວັນທີ 24 ພຶດສະພາ 2026, ການຫຼົບໜີຢ່າງມະຫັດສະຈັນຂອງຜູ້ນຳພັກ ແລະ ແນວລາວຮັກຊາດ ສູ່ເຂດທີ່ໝັ້ນຢ່າງປອດໄພ. ການປາຖະກະຖາໃນຄັ້ງນີ້ບໍ່ແມ່ນພຽງແຕ່ການເລົ່າເລື່ອງລາວໃນອະດີດ, ແຕ່ເປັນການຈູດປະກາຍນ້ຳໃຈຮັກຊາດ, ຄວາມສາມັກຄີ ແລະ ຈິດໃຈເສຍສະຫຼະໃຫ້ແກ່ຄົນຮຸ່ນປັດຈຸບັນ. ມັນຄືສິ່ງເຕືອນໃຈໃຫ້ພວກເຮົາຮ່ວມແຮງຮ່ວມໃຈກັນ ປົກປັກຮັກສາ ແລະ ພັດທະນາປະເທດຊາດ, ພ້ອມທັງຮັກສາສາຍພົວພັນມິດຕະພາບກັບປະເທດເພື່ອນມິດຍຸດທະສາດໃຫ້ໝັ້ນຄົງຕະຫຼອດໄປ.